ສະບາຍດີ FC ເບິດທຸກຄົນ. ມື້ນີ້ສາວຜູ້ໄທຊິພາກັນໄປຫາຂຸດ ເພີ ໂຮມັນ ໂຮມັນ ມັນເພີ ມັນແສງບໍ່? ມັນຕົ້ນ ມັນຕົ້ນເນາະ. ມື້ນີ້ມາໂຄກເດີ ຊິໄປໂຄກ ຊິໄປຂຸດມັນຕົ້ນ. ນ້ອງສາວວ່າຊິອັນເຮັດຂະໜົມສູ່ກິນ ມາກິນເດີ FC ເອີຍ. ຜູ້ເບິ່ງຈົບຄລິບກໍຖ້າກິນເດີ ຊິຈົ່ງໄວ້ໃຫ້ກິນ ຈັກຊິບູດ ຈັກຊິເພີແຫຼະ ຫາຊິເຮັດແຊບໆເດີ ມາກິນນຳກັນ. ໄປ ຍ່າງກັນໄປກັນເລີຍ. ໂຮນາໂປ້ເນາະ ອັນນະ ໂຮນາໂປ້ ແມ່ໂປ້ ແມ່ໂປ້ບໍ່? ກະປູອຶດໆ ປີນີ້ນະ ກະປູອຶດບໍ່? ຄັນວ່າງໆ ຊິມາຫາ ມາຂຸດກະປູແລ້ວນີ້. ຈື່ຢູ່ບໍ່ ອັນນີ້ນະ ບ່ອນສາວຜູ້ໄທມາຫາຂຸດກະປູຫັ້ນແຫຼະ. ປີນີ້ນະ ຫາຮູຊິຂຸດ ຫາຄູຊິຂຸດກໍບໍ່ໄດ້ເນາະ ບໍ່ໄດ້ກິນດອກ. ຕົ້ນທີ່ວ່າເຮົາປູກໄວ້ ເຮົາກໍຊິມາຫາຂຸດເອົານະ. ຕອນນັ້ນກໍຊິເປັນໂຊນມັນສຳປະຫຼັງຂະເຈົ້າເນາະ ພຸ້ນລະ ເຫັນບໍ່? ປາດໂທ້ ເພິ່ນຍັງໄດ້ໄວອີກກະເດາະ ກຸບໂດບອີກບໍ່? ໄປເຮັດຂະໜົມທອດກິນບໍ່? ໄປເລື່ອງຕຳຄືເຂົາເຮັດນີ້ນະ. ແຕກບໍ່ເລີຍ ທີ່ໂຄ້ງໆ ໂອ້ ໂອ້ ນີ້ເນາະ ຊິເປັນໂຮມັນ ນີ້ ສັ່ນແທ້ວະ ສັ່ນແທ້ວະ ໃສ່ແລ້ວເນາະ ມັນຄືບໍ່ເປັນຮູ ເບິ່ງ ມີຮູຢູ່ບໍ່? ນີ້ ນີ້ ມີບໍ່? ມີ ນີ້ເນາະ ຊິເປັນໂຮໃຫຍ່ແດ່ຈັກໜ້ອຍ. ເພິ່ນນັກເພິ່ນຂຸດ ເພິ່ນຂະໜັດນຳກັນ ເພີ່ມມືສະໝັງຂຸດແດ່ ເຂົາຫັກແຫຼະ ຫັກເອົາ ຄິດວ່າມັນຊຸດແຫຼະ ເຄີຍແຕ່ໂຮນ້ອຍຕິ ເຄີຍເຫັນແຕ່ໂຮນ້ອຍ. ໂອ້ຍ ຊົມໄວ້ ຂຸດເບິ່ງໂລດ ຕົວນັ້ນວາງເຊິ່ງມຶງນະ ຫົກ ຄືມາຫົກແທ້ ອົດເອົາປິດ ວ້າວ ອັນນີ້ຄືຊິເປັນໂຮໃຫຍ່ ງາມແທ້ໃດ໋ນີ້ ດຳໆ ນີ້ນະ ເຂົາຊິຫາຍຮູ້ ມີຢູ່ບໍ່ເດ້ ແຕ່ເຫີບຢູ່ນີ້ ຢູ່ແຕ່ເຮົາກັບອີກລະ ຄືເໝັນເຂົາຍັງໝົດຢູ່ ໂອ້ ໂຫ ໃຫຍ່ຢູ່ເນາະ ນີ້ ຈ້ອຍຄືຜູ້ຂຸດ. ເຕັມຄິວກັນຂຸດເນາະ. ນີ້ເຊີເບິ່ງດູ ຍັງດູ ຈ້ອຍຄືຜູ້ຂຸດແທ້. ນີ້ແຫຼະ ມັນໄດ້ຫາຝຸ່ນຂອງມັນ. ຂ້າງນັ້ນເດ ລອຍເຫັນເຫີບເໜັ່ງໄປຂ້າງນະ. ນີ້. ເອີ ນີ້ ມັນຄືສຽງອີ່ຫຍັງ ແມ່ນບໍ່? ໝົດແລ້ວແລ້ວ. ອ້າຍ ສັບແລ້ວ. ແມ່ນນະວະ ເຮີ້ຍ ນ້ອຍໆນະ ສັ້ນໆນະ. ໂອ້ ຍາວເດີ ຢ້ຽມ. ຍາວຢູ່ເດີ. ໄລ່ຕາມເຫີບມັນພຸ້ນແຫຼະເນາະ. ບໍ່ ມັນຊິໂຄ້ງໆ ຂ້າງເບິ່ງ ມັນກໍມີແຄ່ນີ້ນະ ມັນຊິປຸກໆ ໄວ້ອັນນັ້ນ ກໍລະວ່າມັນແມ່ນນະ. ຍັງມີຊຸດຢູ່. ຍັງ. ເອົາຂຶ້ນມາແບບຍາວໆເດີ ໃຫ້ FC ເບິ່ງ ມັນປູເປັນທຳມະຊາດ ມີເສື້ອພຸ່ນເສື້ອປຸຍເໜັບຖິ້ມເໜັບປະ. ໄປ ມືສະໝັງເຮົາຂຸດ ສາຍຂຸດ. ເອົາເຄີເມັນເມືອບໍ່ຕິ? ບໍ່ປູເຊີ ປູນາແສງ ປູເໜັບແຖວຂັນນານະ. ເອົາເມືອກໍເມືອ ມື້ອື່ນກໍລົງນະ. ເພາະວ່າຫຍັງບໍ່ຮອດ ນຳກໍບໍ່ ຫາງນ້ອຍໆກໍນຳ. ເດ້ ສຸດລະ ສຸດລະເນາະ ມາເບິ່ງກັນ ຊັບໆໆເລີຍ. ນີ້ ໂອ້ ໂອ້ ໄດ້ໜໍ່ຫ້ອຍໜຶ່ງ. ມັນ ຫາອີ່ແມ່ເອົາເມືອມື້ນັ້ນນະ ໃຫຍ່ເດ້. ໃຫຍ່ແລ້ວມັນຈະກິນແຕ່. ນ້ອຍຈ້ອຍໆ ຍາວໆ ຄືຜູ້ຂຸດ. ຕົວນີ້ໄດ້ສະ ມີແມ່ນບໍ່ ຊາຍນີ້? ມີແມ່ນແລ້ວເນາະ. ມີແມ່ນ ມັນລົ້ມມັນກົ້ງຫັ້ນຄືເລີຍວ່າ ມັນເປັນຫາກຍ່າງເລີຍເບິ່ງນີ້. ມີແມ່ນ. ໂຫມັນລະວະ ແມ່ນບໍ່ ຫຼືຄືໂຫມັນເນຍ? ຈັກແລ້ວ ມັນເປັນຫາກຍ່າງໄປ ມັນກໍເປັນແຫຼະ. ແນ່ ແມ່ນອີ່ຫຼີ ຕົວນີ້ກໍຄືເລີຍນີ້. ຮະ? ນີ້ຫາເຮົາຕົວນີ້ແຫຼະວະ ຄືຕົວນີ້ ສອງໂຫ. ໂຫບໍ່? ແມ່ນຕິ ບໍ່ໄດ້ເຍອະທ່ານະ ຖ້າມັນນີ້ຫຼາຍຄົນ ມີໄດ້ຈັກຄົນ. ເມື່ອຍທ່າແລ້ວຕິ ບໍ່ໄດ້ໂທຂອບທ່າແລ້ວນີ້ ຂອບເຮີແຕ່ແນວນີ້ແລ້ວ ແຕ່ລະຄົນນັ້ນ ໄປເຮັດທ່າກັບທ່າ ຄົບເລີຍເຮັດທ່າ. ແມ່ນບໍ່ໂຫອັນນີ້ນະ ຫົກມາຫາກັນດຽວແລ້ວເນາະ. ລີບຈັງເລີຍ ຄືຄົນຂຸດຈັງເລີຍ. ປ້າດ ຕິກ ບໍ່ໄດ້ອອກໄດ້ຢູ່ຢ່າງນັ້ນນະ. ບໍ່ໄດ້ວ່າໂຫຄວັນແຕ່ຂ້ອຍຫວາ ໝາກກະແຕບຕິດແຄະຫຼອງງາມພຸ້ນນະ. ວ່າຂ້ອຍດາ ໝາກກະແຕບເຕັມເບິດຫວາ. ແນວມັນເຮັດລັກມັນເອງ. ດັບແທ້ໆ ດັບແທ້ໆ ອັນນີ້ເຮັດຄືເອງ. ນີ້ ດັບອີ່ຫຼີ ຫັກເຄິ່ງນະ. ຍົກມັນໜີບໄວ້ຢູ່ນີ້ ຫາກມັນເອງ ແລ້ວໜີບ ໜີບໄວ້ຫາກເລີຍ. ນີ້ເຊີ ນີ້ເຊີ. ເປັນເຫີບຢູ່ເນາະ ກົບໂດບຢູ່. ປ້າດໂທ້ ເຫຼືອຫົວນີ້ນະ. ປູຖິ້ມປູປະນະ ຮອດຍາມຂຸດແລ້ວມາຂຸດ. ເຮ ສັບລະ. ສົມບູນແລ້ວ ນີ້ ນີ້ ສັບຫົວຫາດແລ້ວນະ ກອງໄວ້. ເອົາຫົວນີ້ກ່ອນ ເຊີ ເຊີ. ນີ້ ລູກມັນຮັບຊາບ. ດຽວນ້ອງຂຸດນະ ຈັບກ້ອງໃຫ້ກຳລັງໃຈເຂົາແລ້ວ. ຫົວປຸ້ມມີຈັກໄປນີ້. ສົງໄສຢູ່ເດີ. ກອງໄວ້ ຊິເບິດເງົາໜຶ່ງແລ້ວຄົນ ໆ. ອຸ້ຍ ໃຫຍ່ບໍ່? ເບິ່ງກ່ອນ. ຄົນລີບ. ພໍເນາະ. ພໍເງົານີ້ ພໍເງົານີ້ ໄປເອົາເງົາໃໝ່ອີກ. ໂອ້ ເລັ່ງຂະໜາດ. ເຮົາມີປູ ແຕ່ເຮົາ ມັກສາຍຂຸດ. ເຕັມກະຕ່າ ຊິຫາບບໍ່ໄຫວບໍ່ດຽວນີ້ນະ? ພໍບໍ່? ຊິເບິດບໍ່ລະ? ພໍບໍ່? ຖ້າພໍກໍຄືພໍ. ປິ່ນເຊີເອີຍເດ້ ປິ່ນເຊີນະ. ໂອ້ຍ ຍອງ ດອກຫຍ້າ ໂອ້ໂຫ ງາມແທ້ໆ ໄດ໋. ພໍວະ ຫຼືວ່າເອົາຕໍ່ອີກ? ແລ້ວແຕ່ ໜັກເນາະ ຫິ້ວຈະຈະຕາຍ. ເອົາກະຕ່ານີ້ ຕົວນີ້ຊິເອົາໄມ້ອ້ອຍຮະ. ແມ່ນບໍ່ວ່າ ໂຫ ມັນຢູ່ໃສລະວະ? ຢູ່ພື້ນພຸ້ນແຫຼະ ຄັນກົບດົບນີ້ມັນຕ້ອງມີ ການຂາວ. ຊ່ຳເຂົາປູຫາຍອັນໃນອັນຕະຫຼາດນັດນະ. ຄັນເອົາຮອດພີ້ກໍມັນແຂງ ມັນຈັບບໍ່ໄດ້. ໂຫດ ຍິງໂຫດ ເໝີບາດນີ້ນະ. ເໝີ ດຽວເຈົ້າດຽວນີ້ແຫຼະ ມາເຈົ້າຂອງເຮົານັ້ນເດີ. ເຈົ້າຂອງປູ. ຄົນປູເນາະ ອັນນີ້ຄົນຂຸດ ມີຈັກກໍຂຸດເບິດ ພໍແຕ່ຂ້ອຍຂຸດ. ຕົວເອງນີ້ໄດ້ວ່າ ອັນນີ້ຄົນກິນ. ປາດ ທີ່ໂທນີ້ເຕັມກະຕ່າ. ນີ້ກໍໄດ້ແລ້ວກໍຊິພາກັນຫາບເມືອ ກໍພາກັນກໍມີແຕ່ນ້ອງຫັ້ນແຫຼະຫາບ ໄດ້ຫຼາຍກະທຸກເນາະ ຫາກະຈະມີໄກ່ປາເຫຼີ ຫາບເອາະແລ້ວ. ເມືອເນາະ ບັດນີ້ເມືອເນາະ.